ຄລິບນີ້ອາດມີເນື້ອຫາຫຍາບຄາຍ ແລະ ຮຸນແຮງ, ໂປດໃຊ້ລົດຖີບ, ຈັກກະຍານໃນການຮັບຊົມ. ອັນວ່າຈັ່ງໃດເລື່ອງເກີບຫັ້ນນາ, ເກີບກະອີແຕະ ມຶງຢືມກູໄປມື້ນະຫາ ລືມໄປໃສ່ບາດຫາ. ຂ້ອຍກໍບອກເຈົ້າຫຼາຍເທື່ອເດ້ວ່າ ເກີບເຈົ້າມັນເສຍ, ຂ້ອຍຫາບໍ່ເຫັນຕອນນີ້ຫາ. ຮະ ເສຍ? ມຶງຮູ້ບໍ່ວ່າກູຊື້ເທົ່າໃດ? ຕັ້ງວ່າຄູ່ 25,000 ພຸ້ນເດ້ຫາ. ໂອ້ຍ ສ່ຳເກີບອີແຕະຂອບຟ້າຄູ່ 25,000 ຂ້ອຍຊື້ແທນກໍໄດ້ນາ. ມຶງປະໝາດເກີບກູໂພດແຊວ. ມຶງຮູ້ບໍ່ວ່າເງິນ 25,000 ມັນຊື້ຫຍັງໄດ້ແດ່ຫະ? ກູຮູ້ເດີ ກູບໍ່ຢາກເວົ້າຊື່ໆ. ບັກຕໍແຫຼ. ແຫຼແມ່ງວ່າບັກອັນນີ້. ຊຸມເຈົ້າຢ່າຖຽງກັນນາ, ຂ້ອຍເຮັດເກີບຢ່ອງເສຍມື້ປີໃໝ່ ຂ້ອຍຍັງບໍ່ໄດ້ວ່າອີ່ສັງ. ເຫັນແຕ່ມຶງຫັ້ນແຫຼະເຮັດເກີບຢ່ອງເສຍຕອນປີໃໝ່, ກູເຫັນຜີບ້າໃສ່ເກີບຢ່ອງໄປຫຼິ້ນປີໃໝ່. ແມ່ນຄວາມເຈົ້າອີ່ຫຼີໃດ໋. ມຶງອາດຈະເພິ່ງຍາກເລື່ອງບັກອັນນີ້. ຂ້ອຍມີພຽງແຕ່ຊິຊ່ອຍເຈົ້ານະ. ມັນບໍ່ແມ່ນຕອນນີ້. ເອີ ຂ້ອຍເຂົ້າໃຈ. ຕອນນີ້ຫາ ກູວ່າມຶງໄປຖາມເອົາດີກວ່າ ໃຜລັກເກີບກູຫາ. ເອີ ເຈົ້າຊິໃຫ້ຂ້ອຍໄປຖາມໃຜລະ? ຄົນຢູ່ວັດບໍ່ແມ່ນຊິມີແຕ່ຄົນສອງຄົນໃດ໋. ເຮີ ກໍລອງໄປຖາມແຕ່ລະຄົນແຫຼະ. ເອົາແລ້ວ ເຈົ້າຊິໃຫ້ຂ້ອຍໄປຖາມໃຜລະບາດນີ້? ໂອ້ ໜຸ່ມອີ່ຫ່າໃຫຍ່ແຮງອີ່ຫຼີ. ເຈົ້າຢ່າເພິ່ງເວົ້າ, ເວລານີ້ມັນຍັງບໍ່ແມ່ນ. ເຮົາເວົ້າເລື່ອງເກີບອີແຕະຢູ່. ເຮົາກໍເວົ້າເລື່ອງນົມຊື່ໆ ມັນເປັນອີ່ສັງ? ເຈົ້າຕ້ອງເຂົ້າໃຈເດ້ສ່ຽວເອີຍ, ຕອນນີ້ມັນບໍ່ແມ່ນເວລາທີ່ເຮົາມາເວົ້າເລື່ອງນັ້ນ. ເອົ້າ ກໍເວລາໃດແລ້ວ? ເຈົ້າຕ້ອງຫາເວລາທີ່ມາເວົ້າໃຫ້ເໝາະສົມ. ຂໍໂທດຊະ ພໍດີນົມຂຶ້ນຫົວ. ສູນີ້ມັນຈັ່ງຫື່ນກັນເບິດແກ້ງອີ່ຫຼີ, ກູເວົ້າແທ້ໃດ໋ ພວກຫື່ນ. ຂ້ອຍຫື່ນໃນໃສ? ຂ້ອຍບໍ່ໄດ້ຫື່ນນາ. ມຶງຫັ້ນແຫຼະບໍ່ຫື່ນ. ເຈົ້າຫົວຜີສັງລະ? ກູຫົວຄົນຫື່ນ. ຂ້ອຍບໍ່ໄດ້ຫື່ນ. ມຶງຫື່ນໃຫ້ແມ່ງຕາຍ. ກູວ່າຕອນນີ້ຫາກັບເຂົ້າເລື່ອງປົກກະຕິເຮົາກ່ອນນາ, ມຶງຢ່າເຮັດເປັນລືມເດີ ເຮັດເກີບກູເສຍຫາ. ຂ້ອຍບໍ່ຊື້. ຫັ້ນລະ ຊື້ໃຫ້ມັນຫັ້ນນາ. ຂ້ອຍບໍ່ຊື້ໃຫ້ມັນນາ. ໃຜຊິຈັກ? ອັນບັກອັນນີ້ກໍເວົ້າເປັນແຕ່ແນວດຽວເນາະ, ໃຜຊິຈັກ ໃຜຊິຈັກຢູ່. ຂອບໃຈສ່ຽວ. ມື້ອື່ນນີ້ຂ້ອຍຊິວ່າຊິອອກໄປຫາກັບຄຳສົງ. ໂອ້ ມຶງນີ້ເປັນຕາສະແຕກອີ່ຫຼີເນາະ. ເອົາ ຈັ່ງຊີ້ຊະ, ຄັນວ່າເບິດຫົນທາງອີ່ຫຼີ ກໍມື້ອື່ນນີ້ຂ້ອຍຊິອອກໄປຊື້ໃຫ້ລາວຢູ່ຕະຫຼາດຫຼັກ 8 ມື້ອື່ນນີ້ຫາ. ຄັນຫາບໍ່ເຫັນອີ່ຫຼີ ຂ້ອຍກໍຊິໄປຕີກັບແມ່ເຖົ້າຢູ່ແຖວວັດມາໃຫ້, ເພາະວ່າມື້ວານນີ້ຂ້ອຍເຫັນລາວໃສ່ເກີບອີແຕະສີຟ້າ ມີຄຳວ່າ ຂ້ອຍຮັກເຈົ້າຢູ່. ເກີບກູຕິນະ. ແຕ່ຂ້ອຍເຫັນນີ້ ຂ້ອຍວ່າຊິໄປຕີມາໃຫ້ ຄັນບໍ່ມີວິທີອີ່ຫຼີກະ. ຊຸມເຈົ້າຊິເອົານຳຂ້ອຍບໍ່ລະ ຫຼືວ່າຊິໃຫ້ຂ້ອຍເຮັດຄົນດຽວ? ຄັນພວກເຈົ້າບໍ່ເອົານຳນີ້ ຂ້ອຍເຮັດຄົນດຽວກໍໄດ້ເລື່ອງນີ້ຫັ້ນນະ, ເພາະວ່າຂ້ອຍເປັນຄົນເຮັດໃຫ້ເລື່ອງນີ້ເກີດ, ຂ້ອຍກໍຕ້ອງຮັບຜິດຊອບ. ຜູ້ເຖົ້າເດ້ສ່ຽວ. ສໍຫຍັງສ່ຽວ? ໂອ້ ແຮງມາກ. ເອົາເນາະ ອີດຳ ອີຂຽວ. ເອົາ ຄັນວ່າສູບໍ່ເອົານຳກູກະ ບາດນີ້ມື້ຕັກບາດ ກູຊິລົງໄປລັກເອົາຢູ່ວັດໃຫ້ພວກສູກໍໄດ້ຊະ ຄັນພວກສູບໍ່ເອົານຳກູນີ້. ຢ່າຊະສ່ຽວເອີຍ, ອັນລ່າມເລື່ອງເທົ່ານີ້ຫາ ເລື່ອງເກີບສູ ກູໄປຫາເອງກໍໄດ້. ຄັນມັນຍາກມຶງຫຼາຍກະ ກູບໍ່ຢາກສໍ້ມຶງແຫຼະ. ໄປໄກຕີນໄປ. ເອົ້າ ບາດນີ້ ເຮີ້ຍ ກູຜິດບໍ່ບາດນີ້ບໍ່? ຢູ່ຊື່ກະຄຽດກູ. ເອີ ຊັ້ນຊະ ກູບໍ່ເຮັດກໍໄດ້. ໝໍຫຍ້ອງ.